ໂອ້ໂຫ ຢ້ານເລີຍ ເດັກນ້ອຍເນາະ. ເພິ່ນຢ້ານແຫຼະ ປົບແລ້ວ. ບໍ່ຕິດອກ. ບໍ່ ບ້ານເຮົາປະມານຈັກຄອບຄົວບໍ່ພໍ່? ໂອ້ ຕິ 60 ປາຍ. ໂອ້ 60 ປາຍກວ່າຄອບຄົວ. ໂອ້ໂຫ ເປັນ ເວົ້າແບບພາສາອີ່ຫຍັງທາງນີ້? ພາສາກະຕ່າງບໍ່ ຫຼືວ່າພາສາຕະໂອ້ຍ? ພາສາຕະໂອ້ຍ ພາສາຕະໂອ້ຍ ພາສາຕະໂອ້ຍ. ອໍ ເປັນ ຜິງໄຟແດ່ຈັກໜ້ອຍທຸກຄົນເອີຍ. ມາເດີ ຜິງໄຟເດີ ໜາວ ໜາວ ໜາວ. ເຮັດຫຍັງເພາະ ເຮັດກັບບໍ່? ເອົ້າ ທັກທາຍສະບາຍດີທຸກຄົນ ສະບາຍດີອີກເທື່ອໜຶ່ງ. ຕອນນີ້ຄົມຢູ່ທີ່ເມືອງຕະໂອ້ຍ ແຂວງສາລະວັນ ກະບໍ່ຮູ້ວ່າເປັນບ້ານອີ່ຫຍັງ ບ້ານ ຖ້າຈຳບໍ່ຜິດໜ້າຈະເປັນບ້ານປາງານຊິງເດີນະ. ນີ້ ດຽວເຮົາຈະເຂົ້າ ພາທຸກຄົນເຂົ້າຮັບຊົມວິຖີຊີວິດຊາວບ້ານແຫ່ງນີ້ເດ້ ເປັນຊາວບ້ານອີ່ຫຍັງແດ່ເນາະ. ແນ່ນອນບ້ານນີ້ເຂົາກໍໜ້າຈະເປັນຊົນເຜົ່າຕະໂອ້ຍນະ ບໍ່ແມ່ນຊົນເຜົ່າກະໂດ ຫຼືບໍ່ແມ່ນຊົນເຜົ່າປາໂກະເດີ. ດຽວເຮົາຊິເຂົ້າໄປເລີຍທຸກຄົນ ແຕ່ວ່າເຮົາຊິເຂົ້າໄປທາງພຸ້ນ ແລ້ວກໍອອກມາທາງພີ້ເນາະ. ໄປ ເຮົາກຳລັງຍ່າງເລາະບ້ານເພິ່ນ. ໂອ້ ບໍ່ຮູ້ວ່າບ້ານອີ່ຫຍັງບໍ່ເດ້ຕອນນີ້ນະ. ອໍ ໂທ້ ເຮືອນຍັງແບບເຮືອນດັ້ງເດີມເດ້ທຸກຄົນເດ້. ນີ້ ເຮືອນໄມ້ໄຜ່ເນາະ. ຍາມຕອນນີ້ກະຍາມແລງໆແດ່ຈັກໜ່ອຍເນາະ ໃກ້ຊິເຖິງ 4 ໂມງນະທຸກຄົນນະ. ໂອ້ໂຫ ສະບາຍດີ ສະບາຍດີ. ໄປແຫຼະ. ບ້ານອີ່ຫຍັງບໍ່ເດ້ເຮົານີ້ ບ້ານອີ່ຫຍັງ? ແວ່ນລະບໍ່ແຮ ແວ່ນ ຮະ? ບ້ານປາງານຊິງ. ເອົ້າ ທຸກຄົນ ຕອນນີ້ເຮົາຢູ່ທີ່ໝູ່ບ້ານປາງານຊິງເດ້. ກໍບ້ານຍັງມີໃຫ້ເຫັນເຮືອນແບບນີ້ທຸກຄົນ ເຮືອນມຸງຫຍ້າ ແລ້ວກະອ້ອມດ້ວຍໄມ້ ອ້ອມດ້ວຍໄມ້ແບບນີ້. ປາໂທ້ ເອົາ ຕາມຕິດວິຖີຊີວິດຊາວບ້ານຄືເກົ່າມື້ນີ້ເດີທຸກຄົນ. ອໍ ເນາະ ອັນນີ້ແບບເຮືອນດັ້ງເດີມຂອງຊົນເຜົ່າເນາະ ໜ້າຈະເປັນຊົນເຜົ່າຕາໂອ້ຍເນາະ ຢູ່ທີ່ເມືອງຕາໂອ້ຍ ແຂວງສາລະວັນນະ ໝູ່ບ້ານປາງານຊິງເດີທຸກຄົນເດີເນາະ. ນີ້ເຮືອນຄົນທຸກຄົນຍາກ ຄົນຮັ່ງມີກະມີເບິດຢູ່ນີ້ນະ ຄືເວົ້າແຫຼະເນາະ ຜູ້ທີ່ທຸກຍາກກະຍາກອີ່ຫຼີ ຜູ້ທີ່ຮັ່ງມີຢູ່ດີກິນດີກະມີ. ນີ້ ອໍ ເຮັດຫຍັງລະ? ເອົາມາຕະນະ. ອໍ ໂຣຍກໍງານ. ໂອ້ ເກືອເປັດເນາະ ນີ້. ໂອ້ໂຫ ຢ້ານເລີຍ ເດັກນ້ອຍເນາະ. ເພິ່ນຢ້ານແຫຼະ ປົບແລ້ວ. ບໍ່ຕິດອກ ບໍ່ຕິດອກທຸກຄົນ ເຂດຊົນນະບົດ. ໝູ່ບ້ານຂອງເຂົາເຈົ້ານີ້ຕິດກັບຖະໜົນດຳ ຫຼືວ່າທາງດຳນັ້ນເອງນະ. ນີ້ ອໍ ໂທ້ ຊ່ວງນີ້ເຂົາເຈົ້າເກັບກ່ຽວເຂົ້າເປັນທີ່ລຽບຮ້ອຍເນາະ ບໍ່ວ່າຈະເປັນເຂົ້າໄຮ່ ຫຼືເຂົ້ານາ ຊາວບ້ານເພິ່ນເກັບກ່ຽວເປັນທີ່ລຽບຮ້ອຍແລ້ວນະ ກຳລັງພັກຜ່ອນແດ່ຈັກໜ່ອຍ. ສິ່ງທີ່ຍັງບໍ່ທັນແລ້ວກໍໜ້າຈະສວນມັນເນາະ. ໂອ້ ອີມາເຢີຍາ ອຶກກະລອງປົງຍາ ເອີ ເຢີ ເຢີ. ອໍ ຜູ້ທີ່ແລ້ວກໍແລ້ວ ເພິ່ນວ່າຜູ້ທີ່ຍັງກໍຍັງແຫຼະເນາະ. ໄມ່ມາໄປໄດ້ຊະຣາ ເອີຍ ຢ່າບ່ອນຂອງມັນເນາະ. ເຈັດກະສອບ ຂາຍແລ້ວ. ມາຖາມເຂົາໃຫ້ເພິ່ນໄດ້ແຕ່ 10 ກະສອບ ເພິ່ນວ່າຂາຍແລ້ວ 10 ກະສອບ. ບາງຄອບຄົວໄດ້ແຕ່ຫ້າກະສອບເນາະ. ແມ່ນໆ ຜູ້ທີ່ມີ ຜູ້ທີ່ບໍ່ມີ ແຕ່ວ່າເຮົາໄດ້ສ່ຳນີ້ກໍໂອເຄແລ້ວວ່າຊັ້ນ ແຕ່ຜູ້ທີ່ບໍ່ມີກໍບໍ່ມີເລີຍນະ. ກຳລັງຕາກແດດແດ່ເນາະ ເພາະວ່າຕອນແລງນີ້ທຸກຄົນເອີຍ ຢູ່ນີ້ມັນໜາວເດ້ ຢູ່ຕາໂອ້ຍ ແລ້ວກໍຢູ່ສະໝວຍນີ້ ຕອນແລງໆນີ້ມັນໜາວ ຕາກແດດຕອນທີ່ຍັງມີແດດ. ຫາກະແດດມື້ນີ້ບໍ່ ຫຼືວ່າມື້ວານນີ້ກະແດດບໍ່ຢູ່ນີ້? ພວກໄອ້ນໍນະ ພວກຕົວໃດ? ອໍ ຫາກະແດດມື້ນີ້ ເພິ່ນກໍເລີຍຕາກແດດແດ່ ໃຫ້ມັນອຸ່ນໆແດ່ຈັກໜ່ອຍ. ເອົາ ນີ້ ໂອ້ ອັນນີ້ເປັນເຮືອນຄົວເນາະ. ໂອ້ ແລ້ວກໍທາງໜ້າກໍຈະເປັນເຮືອນໃຫຍ່ຂອງຊາວບ້ານເພິ່ນເນາະ. ໂອ້ໂຫ ມາເລີຍ ຢູ່ແລງເລີຍ. ນີ້ ເພິ່ນເບິ່ງອີ່ຫຍັງຫັ້ນ? ເບິ່ງໝູ ເບິ່ງໝູ. ເອົ້າ ຄືເຮັດໝູແບບຄອກຕ່ຳໆເດ້ນີ້ ລ້ຽງຢູ່ ນີ້ຢູ່ຕີນລົດໃຫຍ່ນີ້ນະ. ໂອ້ ມີໝູນ້ອຍເນາະ. ໂອ້ ມີໝູນ້ອຍເພິ່ນນະ ຢູ່ໃນຫັ້ນທຸກຄົນ. ໂອ້ໂຫ ນີ້ຈະເປັນເຮືອນຄົວ. ສະບາຍດີ ສະບາຍດີ. ນີ້ ບ້ານເພິ່ນນີ້ມີໂທລະທັດໃຊ້ໄດ໋ເນາະ ມີຈານດາວທຽມ ຈານລາວເຮົາເອງນີ້ເນາະ. ແນະບຶບ ຢ່າຖ່າຍ ບໍ່ແນະບຶບ ເນາະ. ເພິ່ນວ່າເວລາເຮົາຖ່າຍເພິ່ນກໍເຫັນອີກແຫຼະ. ໂອ້ ມາຫຼິ້ນ ມາຫຼິ້ນເນາະ. ນີ້ ເອົາ ນີ້ເຮືອນເພິ່ນແບບເຮືອນດັ້ງເດີມຄືເວົ້າເດີທຸກຄົນເດີນະ ຢູ່ທີ່ໝູ່ບ້ານບະງານຊິງ. ນີ້ສຸດຍອດ ເຮືອນແບບຍະຍໍພໍ່ແມ່ ແບບດັ້ງເດີມ ດັ້ງເດີມຂອງຊົນເຜົ່າເຮົານະ ເຂດຊົນນະບົດບ້ານເຮົາ. ແຕ່ນີ້ໄປເມືອງນີ້ ຈາກໝູ່ບ້ານນີ້ກໍປະມານໄດ້ບໍ່ 20 ຫຼັກບໍ່ ປະມານນັ້ນໄດ໋ທຸກຄົນເດ້ ຫຼືໜ້າຈະບໍ່ເຖິງເນາະ ປະມານ 10 ກວ່າຫຼັກ 15 16 ຫຼັກປະມານນີ້ ຈາກໝູ່ບ້ານແຫ່ງນີ້ໄປເມືອງໄດ໋. ຮະ ຊ່ອງເຮົາຫວາ? ຄົມເຜົ່າກະໂດ ຄົມເຜົ່າກະໂດ ແມ່ນ. ເພິ່ນຖາມວ່າຊ່ອງຢູທູບເຮົາຊ່ອງແນວໃດ ເຮົາກໍບອກເພິ່ນເນາະ ຄົມຊົນເຜົ່າກະໂດ. ເອົາ ນີ້ ເຮົາຊິເລາະກ່ອນ ເລາະກ່ອນທຸກຄົນເອີຍ ເພາະວ່າຕອນນີ້ຍັງມີແດດໃຫ້ເຫັນຈັກໜ້ອຍນີ້ ບໍ່ໄດ້ ແດດບໍ່ໄດ້ສ່ອງແລ້ວ ຊິຕົກດິນແລ້ວ ແລ້ວກະໜາວເນາະ ເຮົາຊິເດີນທາງມັນກະໜາວ. ປໍ ໝູລາດອ້ວນໆ ອ້ວນໆ ທຸກຄົນ ປານວ່າໝູພັນນີ້ເນາະ. ນີ້ ໝູລາດເພິ່ນອ້ວນໆ ທຸກຄົນເອີຍ ສຸດຍອດເນາະ ລ້ຽງແບບທຳມະຊາດ. ແຕ່ວ່າເປັນເຮືອນຫຼັງນີ້ໄດ໋ເນາະ ຄືເວົ້າແຫຼະ ອັນນີ້ຈະເປັນເຮືອນຄົວເຂດຊົນນະບົດປະມານນີ້ເນາະ. ນີ້ເຮືອນຄົວ ແລ້ວກະເຮືອນໃຫຍ່ ນີ້ແຫຼະໝູ່ບ້ານຂອງເຂົາເຈົ້າ ອ້ອມຮອບໝູ່ບ້ານນີ້. ປາຕິໂທ ຕາເວັນກຳລັງສ່ອງແສງແດ່ຈັກໜ້ອຍ ຊິຮ້ອນແດ່ຈັກໜ້ອຍຕອນນີ້ເນາະ ມັນກະຊິຍ້ອນແສງ. ເອົາ ບໍ່ເປັນຫຍັງທຸກຄົນ ເຮົາກະຊິເດີນທາງແດ່ຈັກໜ້ອຍ ເຮົາກະຟ້າວ ຢ້ານວ່າເລີ່ມໜາວອາກາດນີ້ ເຮົາກະໄດ້ອອກອາກາດໃນຕອນນີ້ໄດ໋. ໝູ່ບ້ານຂອງເຂົາເຈົ້າໄປຮອດພຸ້ນເນາະ ແຕ່ວ່າເຮົາບໍ່ທັນໄດ້ໄປທາງນີ້ ເຮົາໄປທາງນີ້ໄປກ່ອນເນາະ. ໂອ້ໂຫ ນີ້ ສ່ວນຫຼາຍເຂດນີ້ນີ້ມີຕົ້ນໝາກພ້າວຫຼາຍ ແລ້ວກະຕົ້ນໝາກຂາມ. ໂອ້ ໝາເພິ່ນເຫົ່າແລ້ວ ເຫົ່າແລ້ວ ເພິ່ນບໍ່ເຄີຍເຫັນຄົນ. ສະບາຍດີ ມາຍາຕະນາ ເອົາມາ. ຖາມເດັກວ່າເຮັດຫຍັງລະ ບໍ່ໄດ້ເຮັດຫຍັງເພິ່ນບອກ. ໂອ້ໂຫ ນີ້ ຕົ້ນໝາກຂາມເພິ່ນບັກຫຼາຍໆຕົ້ນທຸກຄົນເອີຍເນາະ ສຸດຍອດ. ໂອ້ໂຫ ຖ້າຊິເປັນຍາມແດດຮ້ອນນີ້ ຖືວ່າຮົ່ມເຢັນດີໄດ໋ບ່ອນນີ້ນະ ແຕ່ວ່າຕອນນີ້ໜາວ ໜາວແຮງ ໜາວແຮງເນາະ. ເອົາ ຖ້າຜູ້ໃດເບິ່ງໃນເຟສ ຫຼືວ່າເພຈຄົມເຜົ່າກະໂດ ກໍທັກທາຍສະບາຍດີກັນໄດ້ເດີທຸກຄົນເດີນະ. ຊ່ອງຄົມກໍມີ ຊ່ອງຢູທູບຄົມເຜົ່າກະໂດນະ. ໂອ້ໂຫ ນີ້ ສຸດຍອດເລີຍ. ອັນນີ້ເປັນຄອກແບ້ ແມ່ນຫຼືບໍ່? ແມ່ນບໍ່ ຄອກແບ້ນັ້ນ ຫຼືວ່າເປັນເຮືອນຄົວຂອງເຂົາເຈົ້າ? ເປັນຄອກແບ້ເນາະ. ອໍ ແມ່ນລະ ອັນນີ້ເປັນຄອກແບ້ ເຂົາເຈົ້າລ້ຽງແບ້ບໍ່? ຮະ ຄືເຫັນເສື້ອຜ້າໜ້າແພຂອງເຂົາເຈົ້າຢູ່ເນາະ. ບໍ່ວ່າຄົນຢູ່ໃນນີ້ເນາະ ໜ້າຈະບໍ່ແມ່ນຄົນເນາະ ຢ້ານເຂົາເຈົ້າເກາະໄວ້ຊື່ໆ ທຸກຄົນເດ້ເນາະ. ແຕ່ວ່າເປັນບ່ອນທີ່ຄອກແບ້ຄອກເປັດຂອງເພິ່ນນະ. ນີ້ ໂອ້ ສຸດຍອດ ໝູ່ບ້ານເພິ່ນນີ້ ນີ້ເຮືອນເຂົາເຈົ້າເນາະ. ເຮືອນແບບດັ້ງເດີມ ດັ້ງເດີມເລີຍ ຂອງຊົນເຜົ່າຕາໂອ້ຍໄດ໋ເນາະ. ສະບາຍດີ ສະບາຍດີ. ໂອ້ ໂຊກັນອີ່ຫຍັງເດ້ ເລື່ອງອີ່ຫຍັງເດ້ບໍ່ເດ້? ເພິ່ນກຳລັງໂຊກັນລົມກັນເນາະ ຍາມໜາວໆນີ້ນະ ຜິງແດດເນາະ ເນາະ. ພໍທາງພຸ້ນນີ້ເຫັນເຂົາເຈົ້າຜິງໄຟທຸກຄົນເນາະ ທາງຫຼັງພຸ້ນ ໜາວແດ່ຈັກໜ່ອຍເນາະ. ກ່ຽວເຂົ້າກ່ຽວນ້ຳຄືເປັນທີ່ລຽບຮ້ອຍເນາະ ທາງນີ້ເນາະ. ລຽບຮ້ອຍ. ໂອ້ ໄດ້ຈັກສອບແລ້ວປີນີ້ແມ່? ມາສອງສາມສອບ. ຮະ ສອງສາມສອບເອີຍ ອີສັງຄືວ່າໄດ້ບໍ່ຫຼາຍ? ເພິ່ນວ່າລະ ໄດ້ເຂົ້າແຕ່ສອງສາມສອບ. ໂອ້ ສອງສາມສອບບໍ່ກຸ້ມເອີຍເນາະ ຕ້ອງໄດ້ຫຼົກມັນເນາະ ຫຼົກມັນກໍມາຂາຍຕໍ່ ໄດ້ກິນເຂົ້າບັດນີ້ຊື່. ເອົາ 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 ໂອ້ ບ້ານອັນນີ້ທຸກຄົນເອີຍ. ໂອ້ ເຮືອນລູກບໍ່? ຢູ່ທາງລຸ່ມມັນເປັນຄອກແບ້ບໍ່? ໂອ້ ແນວມັນແຫຼະ ນີ້ ແຂວງສາລະວັນ ເມືອງຕາໂອ້ຍ ບ້ານປາງານຊິງ. ທຳອິດຄົມບໍ່ຮູ້ວ່າເປັນບ້ານຫຍັງ ເລາະໄປແລ້ວກໍເລີຍຮູ້. ໂອ້ ສະແດງວ່າບ້ານເຮົານີ້ມີນ້ຳເປັນທີ່ຮຽບຮ້ອຍແມ່ນບໍ່ແມ່? ນ້ຳໃສຫຍັງແມ່ນບໍ່? ມີບໍ່? ມີ. ໂອ້ ດຶງມາແຕ່ພູຄັກແນ່ເນາະ. ນີ້ ນີ້ ຮະ ໂອ້ ນ້ຳບາດານເຈາະ. ໂອ້ ເພິ່ນມີນ້ຳບາດານ ຕ້ອງໄດ້ໃສ່ຈັກ ຕ້ອງໄດ້ໃສ່ໂປ້ມເອົາເນາະ. ນີ້ ຢ້ານວ່າບາງຄອບຄົວຊື່ໆໄດ້ ບາງຄອບຄົວບໍ່ມີກໍບໍ່ມີເນາະ. ເອົາ ເອົາ ນີ້ ເລາະໄປຮອດພຸ້ນທຸກຄົນເອີຍ. ເປັນບ້ານເຂົາເຈົ້າກໍຫຼາຍຄອບຄົວເຕີບເດ້ ແຕ່ວ່າເຮົາບໍ່ໄດ້ຖາມວ່າຈັກຄອບຄົວ ບ້ານຂອງເຂົາເຈົ້າເນາະ. ໄປຮອດພຸ້ນທຸກຄົນເອີຍ ນີ້ເດັກໆ ໜ້າຮັກ ໜ້າຮັກ. ອັນນີ້ຈະເປັນເຮືອນໄມ້ແປ້ນ ເບິ່ງນີ້ຊົງແບບເກົ່າໂບລານແດ່ຈັກໜ້ອຍເນາະ ເຮືອນຂອງເຂົາເຈົ້ານີ້ທຸກຄົນເອີຍ. ໂອ້ໂຫ ສ່ວນມາກເຮົາກໍຊິເຫັນວ່າເຮືອນຄົວຂອງຊາວບ້ານເຂດຊົນນະບົດນີ້ ຊິມີໄມ້ໄຜ່ແນວນີ້ນະ ເປັນເຮືອນຄົວ. ສະບາຍດີແມ່. ເອີ ກິນເຂົ້າແລ້ວບໍ່? ກິນເຂົ້າແລງບໍ່? ຍັງ ຍັງ ຍັງບໍ່ທັນໄດ້ກິນ. ໂອ້ ໄດ້ຫຍັງລະ ຂອງກິນໄດ້ຫຍັງລະ? ໄປເລີຍ. ໂອ້ ຍັງກໍໄປເລີຍບາດນີ້. ເອົາ ເພິ່ນໄປເລີຍແລ້ວ. ທາງລຸ່ມເພິ່ນເກັບຟືນບັກຄັກໆໄດ໋ ແມ່ເພິ່ນເກັບນີ້. ໂອ້ໂຫຍ ສຸດຍອດແຮງເນາະ. ນີ້ເພິ່ນກຳລັງຜິງໄຟ. ອັນນີ້ແຫຼະຄຳທີ່ວ່າສະແງດສະແນດ ເກືອຫຼາຍເປີຍເດີ ວ່າຊັ້ນ. ວ່າໜາວໆ ບໍ່ອາບນ້ຳເນາະ. ເອີຍ ທາງນີ້ແປເລີຍນີ້ ຄັກເອີຍ ນະ. ອັນນີ້ກໍຊິເປັນເຮືອນຂອງເຂົາເຈົ້າ ມີຄົນຢູ່ໃນໄດ໋ນີ້ນະ. ໂອ້ ເອີ ເອົາດົ້ນຟືນເນາະ ມາຈຸເອົາຢູ່ນີ້. ເອົາ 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 ໄປແມ່ໄປ. ນີ້ ນີ້ປະໄດ້ ຊິດີໄດ້ ເຫັນໄດ້. ຊ່ອງໃຫ ເອີ ຊ່ອງເກົ່າ. ໂອ້ ຊ່ອງເກົ່ານີ້ ເດັກນ້ອຍນີ້ເນາະ. ໂອ້ຍ ຕາແພງ ຕະມຸຕະມິເດັກນະ. ອາບນ້ຳໄດ້ລະໄດ້ ເວົ້ານຳເດັກນ້ອຍ. ນີ້ ສະແງດເອີຍເນາະ ເນາະ. ນີ້ ເອົາ ຮະ ຜິງໄຟແດ່ຈັກໜ້ອຍທຸກຄົນເອີຍ. ມາເດີ ຜິງໄຟເດີ. ໜາວ ໜາວ ໜາວ. ເອີ ເຮັດຫຍັງເພາະ? ເຮັດກັບບໍ່? ໂອ້ ເຮັດກັບໜູ ພໍໄດ້ ໃສ່ກັບ. ເອີ ພໍໄດ້ໃສ່ກັບ ແລ້ວກໍມີໜູກິນເນາະ ໜູນາ ໜູພຸກ ກໍວ່າກັນໄປ. ໂອ້ຍ ຍາມນີ້ເປັນຍາມທີ່ວ່າໜາວໆ ທຸກຄົນເອີຍ. ມາເດີ ຜິງໄຟນຳຊາວບ້ານເຮົາເດີທຸກຄົນເດີ. ໜາວແຮງ ໜາວແຮງ ເຂດຊົນນະບົດ. ໄຄແນ່ຢູ່ນີ້ໃດ໋ ຖ້າວ່າຢູ່ເຂດເມືອງສະໝວຍ ຊົນນະບົດເຂດເມືອງສະໝວຍນີ້ ເຮົາກໍຊິໄດ້ເຫັນ ເມືອງສະໝວຍ ຫຼື ເມືອງດາກຈຶງ ແຂວງເຊກອງ. ສະໝວຍຍັງຢູ່ສາລະວັນ ແຕ່ວ່າດາກຈຶງ ແຂວງເຊກອງນີ້ໜາວ ຝົນຕົກ. ສະໝວຍກໍຝົນຕົກໄດ໋ ແຕ່ວ່າເມືອງຕາໂອ້ຍນີ້ ບາງບ້ານນີ້ບໍ່ໄດ້ຕົກ ບາງບ້ານມີແຕ່ລົມແຮງໆ ແດດຢູ່ແຕ່ວ່າລົມແຮງເນາະແມ່ເນາະ ລົມແຮງໆ. ເອີ ບໍ່ ບ້ານເຮົາປະມານຈັກຄອບຄົວບໍ່ພໍ່? ບໍ່ຮູ້ຕິ 60 ປາຍ. ໂອ້ 60 ປາຍກວ່າຄອບຄົວ. ໂອ້ໂຫ ເປັນ ເວົ້າແບບພາສາອີ່ຫຍັງທາງນີ້? ພາສາກະຕ່າງບໍ່ ຫຼືວ່າພາສາຕາໂອ້ຍ? ພາສາຕາໂອ້ຍ ພາສາຕາໂອ້ຍ ພາສາຕາໂອ້ຍ. ອໍ ເປັນຊົນເຜົ່າຕາໂອ້ຍເນາະ ເມືອງຕາໂອ້ຍ ຊົນເຜົ່າຕາໂອ້ຍ. ສ່ວນຫຼາຍກະເມືອງຕາໂອ້ຍນີ້ຈະເປັນຊົນເຜົ່າຕາໂອ້ຍເດີທຸກຄົນ ເປັນແບບຊົນເຜົ່າເອກະລັກຂອງເມືອງເລີຍເນາະ ແບບມີຮີດຄອງແບບດັ້ງເດີມ ຍະຍໍພໍ່ແມ່ເຮົາເນາະ. ຍາມນີ້ໃກ້ຊິໄດ້ເຮັດອີ່ຫຍັງເກາະ ເຂົາເອີ້ນບຸນງະບໍ່? ບຸນງະ. ທາງນີ້ເອີ້ນແນວໃດບຸນງະເພາະ? ຢາ ຢາ ບຸນຢາ. ອໍ ບຸນຢາເນາະ. ເອີ ເດືອນນີ້ບໍ່ ຫຼືວ່າເດືອນ 1 ເຂົາເຮັດ? ເດືອນ 12 12. ເອີ ອີກຊິມາເລີຍໄດ໋ ເດືອນ 12 ຕອນນີ້ຍັງເດືອນ 11 ເນາະ ອີກມື້ອື່ນມື້ຮືກໍເດືອນ 12 ແລ້ວ. ສ່ວນຫຼາຍກໍຊິເຮັດກາງເດືອນເນາະ ກາງເດືອນພຸ້ນແຫຼະ. ເອີ ກາງເດືອນກໍປະມານວັນທີ 10 ປາຍ. ປ້ອນ ບ້ານເພິ່ນລ້ຽງງົວເນາະ ລ້ຽງເປັດລ້ຽງໄກ່ ຄືເພິ່ນວ່າລ້ຽງເປັດລ້ຽງໄກ່ ເຮັດໄຮ່ເຮັດນາ. ໄກ່ກໍໝົດຕາຍ. ໝູກໍໝົດຕາຍ. ໝູກໍຕາຍ. ໝູກໍໝົດ. ແບບມັນເປັນພະຍາດເນາະ. ເປັດກໍໝົດ. ໂດຍ ພໍທີ່ໂຕທຸກຄົນ ກຳລັງຟິງໄຟເນາະ. ນີ້ເດັກນ້ອຍນີ້ ເອົາ ສ່ວນຫຼາຍບ້ານເຮົານີ້ກໍໃຊ້ເປັນນ້ຳບາດານເນາະ. ມີທຸກຄອບຄົວບໍ່ນ້ຳບາດານ? ບໍ່ມີ. ມີນະ. ອໍ ຕາຍໝົດ. ຖ້າວ່າບໍ່ມີໄປເອົານ້ຳຢູ່ໃສຊະ? ນ້ຳເຈາະ. ນ້ຳເຈາະ. ອໍ ນັ້ນແຫຼະນ້ຳບາດານເນາະ. ເຈາະເອົາ. ເຈາະລະບາດເປັດຄົວ. ເອົານຳພີ່ນ້ອງເອງເນາະ. ຖ້າວ່າຜູ້ໃດທີ່ບໍ່ມີນ້ຳທີ່ວ່າບາດານແລ້ວ. ເອົາ ຂໍຂອບອົກຂອບໃຈເດີ ຊິເລາະເບິ່ງທຳມະຊາດກ່ອນ ວິຖີຊີວິດຊາວບ້ານເຮົາເນາະ. ໂອ້ ຜູ້ໃດໄດ້ລົດຮຸນໄດນີ້ ຄືບໍ່ຄັກແທ້? ໂອ້ ຄືເວົ້າເດ້ ຄົນທີ່ມີຢູ່ດີມີກິນກໍຊິມີລົດແນວນີ້ຂັບເນາະ. ເອົາ ເປັນລົດຮຸນໄດລົດໃຫຍ່. ບ້ານເພິ່ນນີ້ມີຫ້ອງນ້ຳ ມີວິດຖ່າຍ. ເອົາ ແຕ່ວ່າບ້ານເພິ່ນນີ້ບໍ່ໄດ້ມີວັດວາອາຮາມຄືເຂດຊົນເຜົ່າລາວລຸ່ມໃດນະ. ນີ້ ຊິເລາະອ້ອມຮອບກ່ອນເດີທຸກຄົນເດີ ອ້ອມຮອບຈັ່ງຊີ້ນະ. ໂອ້ ເພິ່ນມີນ້ຳແບບນີ້ເນາະ ເປັນນ້ຳດຶງມາແຕ່ພູແຕ່ຜາພຸ້ນ. ນີ້ເຮືອນຊານບ້ານຊ່ອງຂອງເຂົາເຈົ້າ ປະມານນີ້ເດ້ທຸກຄົນເດ້. ຍາມແລງໆແດ່ຈັກໜ່ອຍ. ເອົາ ວິຖີຊີວິດຄັກໆ. ສ່ວນຫຼາຍເຂດນີ້ເຂົາເຈົ້າໃຊ້ເປັນລົດຈັກຫວຽດເນາະ. ລົດຈັກຫວຽດນາມ ຊື້ມາແຕ່ຫວຽດນາມ ເພາະມັນລາຄາມັນຖືກແດ່. ນີ້ ໂອ້ ໄປໃສບໍ່ເດ? ໂອ້ ຮັບຜ້າ. ຮັບຜ້າຊິໄປໃສ? ໄປໄຮ່ໄປສວນບໍ່? ບໍ່ນະ. ເຮັດກິນ. ໂອ້ ໄດ້ຫຍັງລະຂອງກິນເຮົາ? ບໍ່ມີຫຍັງ. ເອົາ ໂອ້ ລ້ຽງແບະເນາະ ແບະງາມໆເລີຍ ແບະເພິ່ນນະ. ສະບາຍດີ. ສະບາຍດີ. ປະມານນີ້ເດ້ທຸກຄົນ. ຕອນນີ້ກໍຕິດກັບທາງດຳເດ້ ບ້ານເພິ່ນ. ໂອ້ ນີ້ອ້ອມແອ້ມຈັ່ງຊີ້ເລີຍໄດ໋ ເຮືອນເພິ່ນນະ. ໂອ້ໂຫ ນີ້ ທາງພຸ້ນກຳລັງດຸດເນາະ ດຸດດິນ ອີ່ຫຍັງທຸກຢ່າງນີ້ລະ. ນີ້ ເຮືອນຄົວຂອງຊາວບ້ານເພິ່ນ ຄົນເອີຍ ສຸດຍອດເນາະ. ເອົາ ສຸດຍອດ. ຍັງມີອີກເຮືອນທາງພຸ້ນ.